ແລ້ວກໍທ້ອງກໍປັ້ນ. ຍັງມີໄຂ້ຕ່ຳ 37.5. ໜາວກໍໜາວເລີຍ. ໜ້ອຍຕິງດີບໍ່? ກິນຢາອັນນັ້ນໃສ່ແລ້ວ ມື້ຄືນນີ້ກໍບໍ່ໄດ້ຕິງ. ຍັງບໍ່ທັນຕິງບໍ່? ຕອນເຊົ້າຕິງແລ້ວ? ບໍ່. ຄໍກໍແດງໄຂ້ຄືກັນ ເປັນຄືກັນກັບນ້ອງຊາຍ. ແມ່ນ ເປັນຕິດນຳກັນເລີຍ. ລູກຊາຍກໍໄຂ້ເນາະຄືນ. ລູກຊາຍກໍມານີ້ແຫຼະ ມື້ວານນີ້ທ່ານໝໍບໍ່ຢູ່ກໍໄດ້ໄປ ໝໍສຸເພດບໍ່? ໄດ້ໄປຫາທ່ານໝໍບຸນໂຮມພຸ້ນ. ໝໍບຸນໂຮມບໍ່? ທ່ານໝໍໄປສອນນັກຮຽນຢູ່ໂຮງຮຽນແພດ. ອໍ ໄດ້ຍິນ ແມ່ນ ຄືໄດ້ຍິນວ່າໄປສະຫວັນ. ແມ່ນ ໄດ້ຍິນນັ້ນເຂົາເຈົ້າເວົ້າຢູ່. ທຸກໆວັນສຸກໝໍຈະມີຕາຕະລາງໄປສອນນັກຮຽນ. ອໍ ຢູ່ໂຮງຮຽນຂ້າງ. ຕອນແລງວານນີ້ ລູກຊາຍມາວ່າຊິມາກວດນຳ. ໂດຍ ທຸກວັນສຸກແຕ່ໝໍຊິໄປພຸ້ນຕອນແລງ ແລ້ວຕອນເຊົ້າລະຢູ່. ໂດຍ ເລືອດໜຽວອີກບໍ່ເຈົ້າ? ແມ່ນ ເປັນຄືກັນກັບນ້ອງຊາຍ. ອໍ ດຽວກັນ ດຽວກັນ ເປັນດຽວກັນເລີຍ. ອັນນີ້ມັນໄຂ້ຫຍັງເກາະ? ໄຂ້ ອັນເອີ້ນວ່າຕິດເຊື້ອ. ໄຂ້ຕິດເຊື້ອ. ແມ່ນ ຕິດເຊື້ອໃນກະແສເລືອດ. ອໍ ໄຂ້ຕິດເຊື້ອໃນກະແສເລືອດ. ແຕ່ມັນບໍ່ແມ່ນເຊື້ອໄວຣັສ ເປັນເຊື້ອແບັກທີເຣຍ. ເຊື້ອແບັກທີເຣຍ. ໂອ້. ເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ພາມານີ້ກະພາເມຍມາຫາໝໍພີ່ນ້ອງເອີຍ. ສະບາຍດີເດີ. ມື້ນີ້ພາເມຍມາກວດພີ່ນ້ອງມື້ນີ້. ໂດຍ ໂດຍ ໂດຍ. ພໍດີວ່າຕິດ ກິນບໍ່? ຕິດຫວັດ ຕິດໄຂ້ນຳຜົວພີ່ນ້ອງເອີຍເນາະ. ຜົວໄຂ້ແດ່ ບັດເມຍເປັນຕື່ມອີກກັບລູກ ຄືນນີ້ພີ່ນ້ອງເອີຍ ລູກຊາຍກໍເປັນ. ຄົນນ້ອຍກໍບໍ່ຕິງເລີຍພີ່ນ້ອງເນາະ ສອງມື້ແລ້ວ. ສົງໄສໄຂ້ນຳແມ່ ຈັກເປັນແນວໃດພີ່ນ້ອງເອີຍ. ເປັນໃດຄວາມຮູ້ສຶກ? ໜັກຫົວແຮງ. ໜັກຫົວ ປວດຮາກບໍ່? ໄຂ້ແບບໜາວ ໜາວໆ ຮ້ອນໆ ໜາວໃນ ກຶ່ງກະໂຕກໍຊິບໍ່ໄດ້. ໜາວນອກຮ້ອນໃນບໍ່? ແມ່ນ. ໄຂ້ຕິດບໍ່ແມ່ນກິໂລນະ ຈະໄດ້ມາໄດ້ຕິດຢູ່ແລ້ວ. ມື້ຄືນນີ້ກໍເຊັດກະໂຕເພິ່ນພີ່ນ້ອງເນາະ ທາງພັດສະດີກໍເຊັດເມຍກັບລູກຊາຍພີ່ນ້ອງເນາະ. ຖືວ່າຕົນຊິເຈັບພຸ້ນແຫຼະພີ່ນ້ອງເອີຍ. ມື້ນີ້ກໍຈັກຊິເງິນພໍບໍ່ບຸນີ້ ພໍກໍຕິດໜີ້ໄວ້ກ່ອນແຫຼະເນາະ. ໂຕ ພີ່ນ້ອງເອີຍເນາະ ກະມາຄລີນິກພີ່ນ້ອງເນາະ ຄລີນິກຢູ່ ມາຫາໝໍນ້ອຍພີ່ນ້ອງເອີຍເນາະ ວ່າເປັນຄລີນິກປະຈຳທາງບໍ່ສາລີເລີຍກໍວ່າໄດ້ພີ່ນ້ອງເອີຍເນາະ. ສ່ວນຫຼາຍຊິມາທາງນີ້ເນາະ ເພາະວ່າມັນກະລາຄາກໍພໍພາງແດ່ພີ່ນ້ອງເອີຍ. ຢ່າງໜຶ່ງກໍບໍ່ແພງປານໃດພີ່ນ້ອງເນາະ ຈັກ 500,000 ຂຶ້ນພີ່ນ້ອງເອີຍ. ມາທາງບໍ່ສາລີມາລົບກ່ອນກໍເບິດ 550,000 ພີ່ນ້ອງເອີຍເນາະ ເຄິ່ງລ້ານ ເວົ້າງ່າຍໆ ພີ່ນ້ອງເອີຍເນາະ. ໂດຍ ສະບາຍດີ. ພໍ້ກັນອີກແລ້ວບາດນີ້ເນາະ ທັງ ສາວມາເນາະ ນີ້ພາເມຍມາບາດນີ້. ໄຄແດ່ລະບໍ່? ໂດຍ ມື້ນີ້ຕິດເມຍກັບລູກບັດນີ້ ນອນນຳກັນເດ້. ໄຂ້ບໍ່? ໂດຍ ໂດຍ ໄຂ້ແລ້ວກໍໜັກຫົວ. ໜັກຫົວ ໄອນຳບໍ່? ໄອ ຄໍກໍໄຂ້ເບິດ. ເປັນຜ້ານຳເນາະ. ໂດຍ ໂອ້ ຊິໄດ້ຢາ ໃສ່ຢາອ່ອນໆ ໄວ້ໜຶ່ງຕົວນີ້ເນາະ. ເພາະວ່າແມ່ຍິງຖືພານີ້ ການໃສ່ຢາເຮົາຕ້ອງເບິ່ງໃຫ້ມັນສົມເຫດສົມຜົນຫັ້ນແຫຼະ ຄັນວ່າ ນັ່ງຢູ່ຊິບໍ່ໄດ້ ໜັກຫົວ. ບໍ່ໄດ້ກິນຢາມີຫວັດຫຍັງຕິ? ກິນຕັ້ງແຕ່ນັ້ນ ມື້ວານນີ້ຕອນໄປນັ້ນ ສຸກສາລາເພິ່ນໃຫ້ຢາອຳປີ ເອີ ເພິ່ນໃຫ້ອຳປີແຫຼະ. ແມ່ນ ຢາກັນເຊື້ອບໍ່? ໂດຍ. ໂອເຄ ດຽວທ່ານໝໍຊິກວດເລືອດໃຫ້ເບິ່ງ ເພາະວ່າຄັນດີແທ້ ຖ້າວ່າບໍ່ມີການຕິດເຊື້ອ ເມັດເລືອດຂາວບໍ່ຂຶ້ນ ແລ້ວເຮົາບໍ່ກິນກໍໄດ້ອຳປີ. ໂດຍ. ເພື່ອວ່າເອົາໄປແຜ່ພະຍາດນຳກັນນະ. ອັນນີ້ເຊົາແຄ່ນີ້ແຫຼະ ອັນນີ້ມາປ່ຽນຕໍ່ອີກ. 72 ໂລເຄິ່ງນັ້ນ. ເປັນໄດ້ຈັກມື້ແລ້ວເນາະ? ມື້ວານນີ້ເລີຍ. ແມ່ນ. ເປັນວານນີ້. ຄືນນີ້ເພິ່ນກໍບໍ່ໄດ້ນອນເບິດຄືນ ເພິ່ນນະ. ໄອບໍ່? ມີໄຂ້. ເອີ ເທິງໄອເທິງຫາຍໃຈບໍ່ໄດ້. ຫາຍໃຈຍາກເນາະ. ແລ້ວກໍທ້ອງກໍປັ່ນ. ຍັງມີໄຂ້ຕ່ຳ 37.5. ໜາວກໍໜາວເລີຍ. ນ້ອຍຕິ່ງດີບໍ່? ກິນຢາອັນນັ້ນໃສ່ແລ້ວ ມື້ຄືນນີ້ກໍບໍ່ໄດ້ຕິ. ຍັງບໍ່ທັນຕິ່ງບໍ່? ຕອນເຊົ້າຕິ່ງແລ້ວ? ບໍ່. ປົກກະຕິຕ້ອງຕິດຕາມໜ້ອຍໆນຳ. ເພາະວ່າຢາກໍກິນໃສ່ແຕ່ມື້ວານນີ້ກັບຄືນນີ້ ຕອນເຊົ້ານີ້ຍັງບໍ່ທັນໄດ້ກິນຢາຫຍັງຢູ່. 108/62. ດຽວເຮົາກໍຊິຕິ່ງນີ້ໄດ້ນີ້. ເດ້. ໄດ້ຍິນສຽງທ່ານໝໍແລ້ວກໍຕິ່ງ. ຢ້ານໝໍຄືກັນຈັກເນາະ ຢ້ານວ່າໄດ້ຍິນວ່າຊິເຈາະເລືອດ. ໄດ້ຍິນວ່າຊິເຈາະເລືອດ ຕື່ນເຕັ້ນກໍເລີຍນັ້ນຈັກ. ໂທເບິ່ງໜ້ອຍໜຶ່ງໃຫ້ເດີ ເບິ່ງທີ່ນອນ. ນອນກໍບໍ່ໄດ້ ໂຄໂລຢູ່. ໄອບໍ່ໄດ້ຫຼາຍປານໃດເນາະ. ໄອແຫ້ງ. ໄອ ສ່ວນຫຼາຍໄອແບບຊິແຫ້ງໆ. ຄືນນີ້ແຫຼະໄອໜັກກະເລີຍ. ມັນເປັນໃໝ່ ມັນຊິເປັນອັນນີ້. ບັດນີ້ກິນນ້ຳອຸ່ນ ກິນນ້ຳຂີງຫຍັງໃສ່ລະໄຄແດ່. ວ່າເວລາໄອເຈັບເບິດທ້ອງນ້ອຍ. ມັນຊິເຈັບ. ຢູ່ພີ້ເດີ ຫົວນະ. ກັບຫົວໄດ້ບໍ່? ກັບແລ້ວ ແຕ່ຍັງບໍ່ທັນສຸດລົງ. ໂອ້ ລົງແບບວ່າຊິຄອດຫັ້ນນະ. ໂດຍ. ໄດ້ກັບຫົວຊື່ໆ ແລ້ວກໍຊຽນໄປຊຽນມານະ ໂຕຍັງນ້ອຍເດ້. ໂດຍ. 32. ໃຈດີ ໂອເຄຢູ່. ໄຂ້ນ້ອຍຍັງປົກກະຕິຢູ່ເດີ. ໂດຍ. ໂດຍ. ມີແຕ່ຊິກວດໄຂ້ໃຫ້ແມ່ ພັກຜ່ອນ ກິນອາຫານບຳລຸງປົກກະຕິເຮົາ. ເຂົ້າກໍຍັງຮອດບໍ່ຢາກຊ້ຳ ມີແຕ່ນອນຢ່າງດຽວ. ນິດໜ້ອຍແລ້ວກໍຊິເມື່ອຍນຳໜ້ອຍໜຶ່ງ ແມ່ເປັນໄຂ້ແລ້ວກໍເປັນໄຂ້ນຳໄດ໋ທາງໃນ. ນີ້ມານັ່ງພີ້ກໍໄດ້. ແມ່ບໍ່ສຳບາຍແລ້ວ ອັນນັ້ນເນາະ. ແມ່ລູກກໍບໍ່ສຳບາຍນຳໃດ໋. ແມ່ກິນຢາ ໜ້ອຍກໍກິນໄດ້. ໂດຍ. ດຽວຈະມາເບິ່ງຄໍ ອ້າປາກ ຄໍກໍແດງໄຄຄືກັນ ເປັນຄືກັນກັບນ້ອງຊາຍ. ແມ່ນ ເປັນຕິດນຳກັນເລີຍ. ລູກຊາຍກໍໄຂ້ເນາະຄືນ. ລູກຊາຍກໍມານີ້ແຫຼະ ມື້ວານນີ້ທ່ານໝໍບໍ່ຢູ່ກໍໄດ້ໄປ ໝໍສຸເພດບໍ່? ໄດ້ໄປຫາທ່ານໝໍບຸນໂຮມພຸ້ນ. ໝໍບຸນໂຮມບໍ່? ທ່ານໝໍໄປສອນນັກຮຽນຢູ່ໂຮງຮຽນແພດ. ອໍ ໄດ້ຍິນ ແມ່ນ ຄືໄດ້ຍິນວ່າໄປສະຫວັນ. ແມ່ນ ວານ. ໄດ້ຍິນນັ້ນເຂົາເຈົ້າເວົ້າຢູ່. ທຸກໆວັນສຸກໝໍຈະມີຕາຕະລາງໄປສອນນັກຮຽນ. ອໍ ໂຮງຮຽນຂ້າງ. ຕອນແລງວານນີ້ ລູກຊາຍມາວ່າຊິມາກວດນຳ. ໂດຍ ທຸກວັນສຸກແຕ່ໝໍຊິໄປພຸ້ນຕອນແລງ ຕອນເຊົ້າລະຢູ່. ໂດຍ. ເພາະວ່າເພິ່ນເຊີນໄປ ສອນ ໄປສອນນັກຮຽນ. ໂດຍ ນັກຮຽນກຳມື ເພິ່ນຢາກໃຫ້ໄປສອງສາມມື້ ຫາກບໍ່ມີເວລາໄປສອນຫັ້ນ. ອໍ. ເຮົາກະວຽກຢູ່ພີ້ແດ່. ໂດຍ. ກະອາໄສເອົາຄາບດຽວ ຄໍກະແດງ ອາມິດານກະໄຄ. ດຽວຖ້າເບິ່ງ ຖ້າວ່າເມັດເລືອດຂາວບໍ່ຂຶ້ນສູງຫຼາຍ ກະບໍ່ຈຳເປັນກິນຢາຂ້າເຊື້ອກະໄດ້ ເພາະວ່າມື້ສອງມື້ເຮົາກະຊິໄຄແດ່ລະ 4-5 ມື້ມັນກະຫາຍໄປເລີຍ. ໂດຍ. ໂອເຄ ນັ່ງກິນນ້ຳຖ້າ. ລໍເບິ່ງກວດເລືອດບັດ. ຜົວພະຍາດມາແພ້ໃຫ້ ສອງເທື່ອແລ້ວເດ້ເຈົ້ານະ. ປີກາຍນີ້ກະພະຍາດມາແພ້ ປີນີ້ກະຍາດມາແພ້. ປີກາຍນີ້ເບິດເຮືອນພີ່ນ້ອງເອີຍ ຕິດເບິດເຮືອນເລີຍ. ປີນີ້ລອດເບິດທຸກຄົນໄຄແລ້ວ. ລູກຊາຍກະໄຂ້ ແມ່ກະໄຂ້ ພໍ່ກະໄຂ້. ຜູ້ຍ່າລາວກະເລີ່ມໄອລະ. ກະແມ່ກະໄຂ້ພີ່ນ້ອງ ເລີ່ມໄອແລ້ວລາວກະໄດ້. ເຫຼືອແຕ່ວ່າຄົນນ້ອຍປົກກະຕິເນາະ. ເຫັນລາວບໍ່ຕີງນະ ກັງວົນຢູ່ຄືນ ປຸກລາວງ່າຍຄືປຸກຄົນນ້ອຍ. ລາວເມົາຢາ ເດ້ ລາວເມົາຢາ ລາວນອນ. ໂອ້ ໜ້າກົວແຮງ. ພໍແລ້ວ ຢຸດລະຈັກ. ເຈັບແທນ. ຫຶ ເຈັບໜ້ອຍໆໜຶ່ງ ເອົາເຂັມໃຫຍ່ໆແລ້ວແທງ. ເອົາທິດຊູຂ້ອຍຢູ່ນີ້ເດ້. ຖິ້ມເລີຍ. ຈະໄປຖິ້ມຂ້ອຍລະ. ຜູ້ຂະຫຍະພຸ້ນ ອ້າວ ກໍໄປຖິ້ມເລີຍ. ເອົາ ພີ່ນ້ອງເນາະ ຕອນນີ້ກະລໍເພິ່ນຕວດກ່ອນເດີພີ່ນ້ອງເດີເນາະ ວ່າຊິເປັນຈັ່ງໃດພີ່ນ້ອງເອີຍ. ກະໄດ້ເຈາະເລືອດໄປແລ້ວພີ່ນ້ອງເອີຍ. ຢາກໜຽວຕື່ມອີກເດີ. ເລືອດໜຽວອີກບໍ່ເຈົ້າ? ແມ່ນ ເປັນຄືກັນກັບນ້ອງຊາຍ. ອໍ ໜຽວກັນ ໜຽວກັນ. ເປັນແບບດຽວກັນເລີຍ. ອັນນີ້ມັນໄຂ້ຫຍັງເກາະ? ໄຂ້ ອັນເອີ້ນວ່າຕິດເຊື້ອ. ໄຂ້ຕິດເຊື້ອ. ແມ່ນ ຕິດເຊື້ອໃນກະແສເລືອດ. ອໍ ໄຂ້ຕິດເຊື້ອໃນກະແສເລືອດ. ແຕ່ມັນບໍ່ແມ່ນເຊື້ອໄວຣັສ ເປັນເຊື້ອແບັກທີເຣຍ. ເຊື້ອແບັກທີເຣຍ. ໂອ້. ຢາອັນຕີເນາະ ກໍຍັງກິນຢູ່ບໍ່? ບໍ່. ບໍ່ໄດ້ກິນບໍ່? ໂດຍ. ແລ້ວໝໍຊິປ່ຽນຢາໃໝ່ໃຫ້ 3 ມື້ເນາະ. ເພາະວ່າກິນແລ້ວເຫັນລູກບໍ່ຕິ່ງກໍເລີຍປະ. ກິນໄປສີ່ເມັດບໍ່ ຫຼືຫົກເມັດ? ຟັງບໍ່? ລາວບອກຢາ. ໄຂ້ຕິດເຊື້ອ ແບັກທີເຣຍ. ໃຫ້ປ່ຽນເປັນອາມັອກໃຫ້ກໍໄດ້ ເພາະອາມັອກໃຫ້ກິນສອງເມັດເຊົ້າກັບແລງເດີ ໂຕນີ້ນະ. ໂດຍ. ໂຕນີ້ສອງເມັດເຊົ້າກັບແລງ ແລະໂຕນີ້ຈະໃຫ້ກິນສອງເມັດເຊົ້າ ທ່ຽງ ແລງ ຫຼັງອາຫານເດີ. ໂດຍ. ໃຫ້ເມັດໜຶ່ງເຊົ້າ ທ່ຽງ ແລງ ຫຼັງອາຫານ ຈະເປັນຢາໃຫຍ່ ໜຶ່ງເຊົ້າກັບແລງຫຼັງອາຫານເລີຍເນາະ. ໂດຍ. ເພາະວ່າເມັດເລືອດຂາວມັນຂຶ້ນ ເຮົາຊິໄດ້ຕ້ອງໄດ້ກິນຢາຂ້າເຊື້ອນຳເນາະ. ໂດຍ. ຖ້າວ່າບໍ່ເມື່ອຍບໍ່ຫຍັງເນາະ ຖ້າວ່າຄັນກິນ ຄັນຮູ້ສຶກເມື່ອຍກໍຫຼຸດລົງ ເມັດໜຶ່ງ ໃຫ້ເປັນເມັດໜຶ່ງເຊົ້າ ຊ່ວຍແລງເດີ. ໂດຍ. ຖ້າສົມມຸດໃຫ້ກິນເມັດໜຶ່ງເຊົ້າຊ່ວຍແລງເອົາຊະ ຢ້ານນ້ອງເມື່ອຍ ຄັນກິນສອງເມັດເລີຍເນາະ ເຈົ້າຊິບໍ່ຢາກກິນເຂົ້າ ບໍ່ຢາກກິນອາຫານເນາະ. ອໍ. ເມັດໜຶ່ງເຊົ້າຊ່ວຍແລງເດີ. ໂດຍ. ກິນພ້ອມກັນກັບໂຕນີ້ ກັບໂຕນີ້. ຮັລໂຫຼ ຊື່ຫຍັງ? ຊື່ດາ. ເນາະ ຈັກປີແລ້ວ? 30 ແລ້ວ. ປີ ເວົ້າກັບບໍ່ຈື່ ໂທດໄດ້ລະ. ນັ່ງລົດມາກໍຢາກນອນ ຢາກນອນ ຊົງຊິລົ້ມ. ມັນເມື່ອຍເດ້ ເຮົາເມື່ອຍ. ແມ່ນ ເມື່ອຍ ໜັກຫົວເດ້. ລຸກກໍບໍ່ຢາກ ປວດຮາກເດ້. ຢາຫາກິນຫ້າມື້ມັນກໍໄຄດອກ ຊິມີແຮງມາດື່ມນ້ຳຫຼາຍໆເນາະ. ໂດຍ. ອັນນັ້ນຕົວນີ້ ຊອງໜຶ່ງໃສ່ກັບອັນນັ້ນຕົວໜຶ່ງເນາະ. ຈິບກິນ ບໍ່ໃຫ້ກິນຫຼາຍ ຈິບກິນເທື່ອລະໜ້ອຍ ມັນຊິມີພວກເກືອແຮ່ອີ່ຫຍັງຫັ້ນນະເນາະ. ໂດຍ. ກໍຊິບໍ່ເມື່ອຍ. ມີຢາອົມນຳບໍ່ທ່ານໝໍ? ຢາອົມ? ແມ່ນ ທີ່ໃຫ້ເພິ່ນອົມ. ວິຕາມິນບໍ່? ບໍ່ ເປັນຢາອົມ ມັນທີ່ວ່າເຊົາຄັນຄໍ. ເອີ ທ່ານໝໍ ເພິ່ນມີຈ້ະ. ໂອ້. ຢາເດີ ຢາເມື່ອລະກິນໃສ່ໂລດເນາະ. ໂດຍ. ເພາະວ່າຕອນເຊົ້າເຮົາບໍ່ໄດ້ກິນ ໂຕຕອນທ່ຽງ. ພໍດີເພິ່ນຄ່າກວດເລືອດ ຄືວ່າຈະກິນ 490,000. 490,000. ເປີດຮອດຫັ້ນນະ ລູກຊາຍເປັນແຮງ ເປັນຕາອີ່ຕົນ ຍໍຫົວກໍບໍ່ຂຶ້ນ. ແມ່ນ ຜູ້ນ້ອຍແຮງເຍອະເນາະ. ແມ່ນ. ເຮົາກໍຍາກໄດ໋ ຄັນຜູ້ໃຫຍ່ເຮົາກໍແນ່ຍັງຮູ້ວ່າເມື່ອຍ. ເຊັດໂຕໃຫ້ຈັ່ງໄດ້ນອນເພິ່ນນະ. ເອົາຢາໄປກິນບໍ່ໄຄບໍ່? ຄັນແນ່ບໍ່? ກິນກໍມື້ຄືນນີ້ແບບມັນຂຶ້ນແຮງ ກິນແລ້ວກໍຍັງບໍ່ທັນໄດ້ລົງ. ຄໍໄຄກັນ ວິດານເລີຍ. ແມ່ນ ພວກນີ້ມັນຊິຕິດຢູ່ຄໍກ່ອນ. ໂດຍ. ແມ່ນ ອັນນີ້ກໍເລີ່ມໄອເຈັບຄໍແລ້ວ ອັນນີ້ກໍໄດ້. ບໍ່ໄດ້ກິນຢາຂ້າເຊື້ອ ຫຼືບໍ່ໄດ້ ສຸຂະພາບເຮົາອ່ອນເພຍແຮງຫຼາຍແຫຼະ ມັນຈະລົງປອດ. ໂອ້. ຄັນເຮົາວ່າກົວໄວ້ ມັນກໍອັນຕະລາຍກັນເນາະ. ແມ່ນ. ມັນເມື່ອຍເດ້ ເມື່ອຍຫັນໃຈແບບ ຕ້ອງໄດ້ຕິດຕາມເດີ. ແມ່ນ. ກິນເຂົ້າປຽກກໍໄດ້ບໍ່ນີ້ທ່ານໝໍ? ໄດ້ ກິນໄດ້ ເຂົ້າປຽກກິນຫຍັງ ເຮົາຊົດນ້ຳ ກິນນ້ຳຫຍັງແຮງໆ. ພັກຜ່ອນ ກິນຢາພັກຜ່ອນ ເຮົານອນຊັ້ນກໍມີແຮງ. ສຳຄັນນະ ບໍ່ໃຫ້ກິນແນວຫວານຫຼາຍ ແນວເຢັນຫຼາຍຊ່ວງນີ້ເນາະ. ແນວມັນ ຂອງມັນ ມັນຊິໄດ້ຄັນໃນຄໍ ລົດກ່ອນເນາະ. ງົດກ່ອນ ດີຈັ່ງຄ່ອຍ. 400,000 ເທົ່າໃດ? 90. 490,000 ກີບ. ໂອ້ຍ. ໂດຍ ຂອບໃຈເນາະ. ຂອບໃຈຫຼາຍໆ. ໂດຍ ໂດຍ ໃຈກັນເດີ ແຕ່ມັນບໍ່ໜ້າຊິມາໃໝ່. ໂດຍ ເອົາ ພໍ່ນ້ອຍໄປເບິ່ງກ່ອນ. ໂດຍ. ເພິ່ນວ່າໃຫ້ກິນເບິ່ງສາມມື້ນະ. ແມ່ນໆ ສາມມື້ ອັນມັນຊິດີກໍດີໃນສາມມື້ຫັ້ນແຫຼະ ຢ່າ. ໂດຍ. ຂອບໃຈຫຼາຍໆ ທ່ານໝໍ. ໂດຍ ໂດຍ ໄປ. ເບິດໄປແລ້ວພີ່ນ້ອງເນາະ ມີແຕ່ຊິກັບບາດນີ້ພີ່ນ້ອງເອີຍເນາະ ໄປ ເມືອນອນພັກຜ່ອນ. ປວດທ້ອງເດ້ ເພິ່ນບໍ່ໃຫ້ສັກຢາ. ໄປພີ່ນ້ອງເນາະ ສຳລັບຄລິບນີ້ລຳລາໄປກ່ອນເດີພີ່ນ້ອງເດີເນາະ ຕິດຕາມ ພຸ້ນແຫຼະ ຊິເມືອພາລູກຊາຍໜ້ອຍໜຶ່ງພີ່ນ້ອງເອີຍ ອັບເດດອາການລູກຊາຍນຳເນາະ ພີ່ນ້ອງເອີຍເນາະ. ສະບາຍດີລູກ ສະບາຍດີປ້າລຸງ. ສະບາຍດີປ້າລຸງ. ເປັນໃດ ໄຄແດ່ແລ້ວບໍ່? ໄຄແດ່ແລ້ວ. ເຊົາແລ້ວບໍ່ລູກ? ເຊົາແລ້ວ. ເນີ ຂີ້ຍັງຮ້ອນຢູ່ເລີຍພີ່ນ້ອງເອີຍເນາະ. ວ່າຍັງ ແວ່ນຕາພໍ່ລູກ ແວ່ນຕາພໍ່. ໂດຍ. ມັນແຕກແລ້ວນີ້ ມັນແຕກແລ້ວເດ້. ແຕ່ທັນໄດ້ຊື້ມາເດີ ຊື້ໃໝ່ພໍ່ໃໝ່ເດີ. ໂດຍ ໂດຍ ຂີ່ ຂີ່ລົດຍົກໄປເດີ. ຂີ່ເພິ່ນກໍທຳມະດາພີ່ນ້ອງ ບາດນີ້ເນາະ ຄືນນີ້ເຊັດນ້ຳເອົາເບິດຄືນພີ່ນ້ອງເອີຍ. ໂທ້ ເຊົາຈັກພໍກໍບໍ່ຕິດລູກບາດນີ້. ໂອ້ຍ ພີ່ນ້ອງເອີຍເນາະ ພະຍາດໂລຄານີ້ຕິດໄວຕິດງ່າຍຕິດດາຍ. ດິນມາຖົມພີ່ນ້ອງເນາະ. ເບິ່ງລົດໃຫຍ່ບໍ່ລູກ? ເບິ່ງລົດໃຫຍ່ບໍ່? ຫຶ? ເບິ່ງລົດໃຫຍ່ຕິ? ໄປຊະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກະຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ ຄຳເວົ້າຄຳຈາໃດທາງບ່າວສາລີເນາະ ບໍ່ແມ່ນບໍ່ນັ້ນເນາະ ຂໍໂທດຂໍອະໄພນຳພີ່ນ້ອງເນາະ. ລຳລາພາຈາກໄປກ່ອນແລ້ວເນາະ. ສະບາຍດີພີ່ນ້ອງເນາະ ສະບາຍດີ.